ປັນຈັ່ງໃດ ຄືຕາແດງຕາດຳ ໄຫ້ບໍ່? ແມ່ນ ບໍ່ມີແນວ ແບບໄປບໍ່ຮູ້ເລື່ອງບໍ່ຮູ້ລາວຫຍັງ ພັດລູກເດັກນ້ອຍກໍໝົດສອງຄົນ ຂ້ອຍລ້ຽງຜູ້ດຽວ. ເຈົ້າທໍ້ແທ້ບໍ່? ແມ່ນ ຂ້ອຍຄິດ ໄຫ້ນຳເມຍເພິ່ນນະພີ່ນ້ອງ. ກໍນັ້ນແຫຼະເສຍໃຈຕອນນີ້ ແບບຄິດຈົນປູ້. ຄິດຮອດລາວບໍ່? ແມ່ນ ບັດນີ້ກໍໄປເຮັດຈັ່ງຊີ້ຊ້ຳ ຂ້ອຍບໍ່ມີບ່ອນຢູ່. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ເຮືອນຂອງອ້າຍແກ້ວອີກຕາມເຄີຍນະພີ່ນ້ອງ. ເຊິ່ງສຳລັບຄລິບນີ້ກະຊິໄດ້ມາແຈ້ງຂ່າວເລື່ອງເມຍເພິ່ນນະພີ່ນ້ອງ. ກະຄືຕອນນີ້ທາງບ່າວພອນໄດ້ຮູ້ເບາະແສຂອງເມຍເພິ່ນແລ້ວນະພີ່ນ້ອງເນາະ. ກະຄືທາງເມຍອ້າຍແກ້ວນີ້ໄປທຳງານຢູ່ວຽງຈັນແລ້ວນະພີ່ນ້ອງ. ໄປຕັ້ງແຕ່ເພິ່ນໜີຈາກອ້າຍແກ້ວປະມານ 3-4 ວັນ ເພິ່ນກໍໄປວຽງຈັນເລີຍເນາະພີ່ນ້ອງ. ເພິ່ນໄດ້ໄປເຮັດວຽກເຮັດງານຢູ່ແຖວນັ້ນແລ້ວເນາະ. ເຊິ່ງທາງອ້າຍແກ້ວນີ້ເພິ່ນກໍຄິດວ່າເມຍເພິ່ນຍັງຢູ່ບໍລິເວນແຖວນີ້ ຍັງຫຼົບເພິ່ນຢູ່ບໍລິເວນແຖວນີ້ເນາະ. ເຊິ່ງມື້ວັນກ່ອນເພິ່ນກໍໄປຕາມຫາຢູ່ທາງບ້ານພໍ່ຕາເນາະພີ່ນ້ອງ ແລ້ວກໍບ້ານລຳບຽດສອງຄັ້ງ ແລ້ວກໍບ້ານນາທົ່ງນາທອງ ບໍລິເວນແຖວນີ້ເພິ່ນໄປຕາມຫາເບິດເນາະພີ່ນ້ອງເນາະ. ເພິ່ນຄິດວ່າເມຍເພິ່ນຍັງຢູ່ບໍລິເວນແຖວນີ້ເນາະພີ່ນ້ອງ. ກໍຄືສຳລັບຄລິບນີ້ກໍຊິມາບອກເພິ່ນເນາະພີ່ນ້ອງ ແລະກໍຊິໄດ້ມາຖາມເພິ່ນເພີ່ມເຕີມເນາະ ວ່າທາງເພິ່ນນະໄດ້ໄປຕາມທາງໃດແດ່ເນາະພີ່ນ້ອງ ສຳລັບມື້ນີ້. ເພາະວ່າມື້ເຊົ້ານີ້ທາງອ້າຍແກ້ວເພິ່ນກໍໄດ້ໄປຫາບ່າວພອນທາງກະທ່ອມອີກແລ້ວພີ່ນ້ອງ. ເພິ່ນກໍບອກວ່າເພິ່ນໄດ້ໄປຕາມຫາບ້ານນັ້ນບ້ານນີ້ ເພິ່ນມາເລົ່າໃຫ້ຟັງຫັ້ນນະເນາະ. ມື້ນີ້ກໍບໍ່ໄດ້ພໍ້ອ້າຍແກ້ວເບິດມື້ເນາະ ໄດ້ພໍ້ເພິ່ນມື້ເຊົ້ານີ້ກໍບໍ່ໄດ້ສອບຖາມເພິ່ນເນາະພີ່ນ້ອງ ເພາະວ່າບ່າວພອນກໍຟ້າວໄປທຸລະແຫ່ງອື່ນຫັ້ນນະ. ເຊິ່ງມາກະນີ້ແຫຼະ ເຫັນທາງຜູ້ທີ່ມາໃຫ້ກຳລັງໃຈເພິ່ນຄົນໜຶ່ງເນາະພີ່ນ້ອງ ແລ້ວເພິ່ນກໍຢູ່ຂ້າງຂີ້ໄພພຸ້ນ. ມາແຕ່ໃສ? ດຳນາຮັບຈ້າງ. ແມ່ນ. ວັນເທົ່າໃດເພິ່ນຈ້າງ? 150,000. ວັນລະ 150,000. ໄປຈັກມື້ລະ? ມື້ອື່ນເພິ່ນຍັງຈ້າງຢູ່ບໍ່? ວັນລະ 150,000 ເນາະພີ່ນ້ອງ. ເອົາເນາະ ດຽວເຂົ້າໄປຫາເພິ່ນຢູ່ຂີ້ຕາໄພ ພາສາລາວເອີ້ນວ່າຂີ້ຕາໄພ ຫຼືວ່າເຮືອນຄົວນັ້ນແຫຼະ. ສະບາຍດີ ສະຫວັດດີຍາມແລງໆ. ໜຶ້ງເຂົ້າ. ແມ່ນ. ເປັນຈັ່ງໃດ ຄືຕາແດງຕາດຳ? ລູກເມຍໄປຈັ່ງຊີ້ເນາະ ຂ້ອຍກໍປູ້. ໄຫ້ບໍ່? ແມ່ນ ບໍ່ມີແນວ ແບບໄປບໍ່ຮູ້ເລື່ອງບໍ່ຮູ້ລາວຫຍັງ. ໂອ້ ວ່າເຮົາຜິດເນາະ ສົດວ່າ ພັດລູກເດັກນ້ອຍກໍໝົດສອງຄົນ ຂ້ອຍລ້ຽງຜູ້ດຽວ. ເຈົ້າທໍ້ແທ້ບໍ່? ແມ່ນ. ອີ່ຫຼີ ຂ້ອຍຄິດ ໄຫ້ນຳເມຍເພິ່ນນະພີ່ນ້ອງ ຈັກຊິວ່າແນວໃດ. ບັດເຮັດກໍລູກເອງເຮັດ. ກໍນັ້ນແຫຼະເສຍໃຈຕອນນີ້ ແບບຄິດຈົນປູ້. ອັນນີ້ ຄິດຮອດລາວບໍ່? ແມ່ນ ບັດນີ້ກໍໄປເຮັດຈັ່ງຊີ້ຊ້ຳ ຂ້ອຍບໍ່ມີບ່ອນຢູ່. ເຂົາເຮັດຈັ່ງໃດຫັ້ນນະ? ອ້າວ ກໍສົມມຸດວ່າ ຄືລູກສາວກໍໃຫ້ແມ່ເຂົາໄປຈັ່ງຊີ້ເນາະ ມັນຖືກບໍ່? ແນ່ ຄືລູກສາວ ບໍ່ແມ່ນພໍ່ແທ້ໆ ແຄ່ພໍ່ລ້ຽງ ແລ້ວໃຫຍ່ຍ້ອນໃຜກິນ? ອ້າວ ຂຶ້ນວຽງກໍເງິນຂ້ອຍຕອນນັ້ນສົ່ງມາ ຂຶ້ນຮອດວຽງ ຄັກ ທຳງານບໍ່ຮອດເດືອນ ເຈ້ຍຢາກເມືອ ຂ້ອຍຢູ່ກຸງເທບ ຂ້ອຍກໍສົ່ງໃຫ້ ບັດນີ້ລົງກຸງເທບອີກບໍ່ພໍເດືອນ ຂ້ອຍຖາມຈັ່ງຊີ້ຫັ້ນນະ. ແມ່ນ ລູກເຮັດພໍ່ແບບນີ້ ບໍ່ຮູ້ວ່າແຕ່ກ່ອນພໍ່ມັກຮ້າຍລູກ ກັນເປັນລູກພໍ່ ອ້າວ ສົມມຸດວ່າລູກເຮັດຜິດຫຍັງ ເຮົາກໍຕ້ອງບອກລູກແມ່ນບໍ່? ເຮົາກໍຢາກທວງ ຢາກອັນນັ້ນ ຄັນເຂົາບໍ່ເຮັດຜິດເຮົາ ເຮົາຊິໄປດ່າຫຍັງ? ໄປຄອຍກິນເຫຼົ້າອີ່ຫຍັງແມ່ນບໍ່? ຈັ່ງຊີ້ນະ ກໍທໍ້ແທ້ຕອນນີ້ ມັນເສຍໃຈຈົນໜັກເລີຍ ຈັ່ງຊີ້. ຄັນເຂົາບໍ່ເຮັດຜິດເຮົາ ເອົ້າ ເຮົາກໍເບິ່ງໃນສາຍຕາ ເຮົາກໍເປັນພໍ່ແມ່ເຂົາເນາະ ແມ່ນບໍ່? ນີ້ ເຮົາເຈັບໃຈຕອນນີ້ ເຫັນເຮົາດຸຮ້າຍລູກຄືແຕ່ກ່ອນແຕ່ກີ້ແມ່ນບໍ່? ກໍຍ້ອນເຂົາເຮັດຜິດເຮົາ ເຮົາເບິ່ງ ຈັ່ງເຮົາເວົ້າເຂົາ ບໍ່ຊັ້ນ. ເຈົ້ານະຍັງບໍ່ລືມເພິ່ນບໍ່? ຮະ? ເຈົ້ານະຍັງບໍ່ລືມເພິ່ນບໍ່? ແມ່ນ. ຍັງຄິດຮອດເພິ່ນຢູ່? ບັດໄປບໍ່ໄດ້ອີ່ຫຍັງມາກມາຍຫຍັງເນາະ. ເອົາແຕ່ກີ້ແຕ່ກ່ອນວ່າຜິດ ໄປບອກໃສ່ລູກສາວວ່າ ຜິດສ່ຳໃດກໍບໍ່ເຫັນໄປ ແຕ່ກີ້ຕີເຂົາສ່ຳໃດເນາະ. ບັດມື້ນັ້ນກໍບໍ່ໄດ້ຕີ ບໍ່ໄດ້ຫຍັງ ແຄ່ ຊິເອົາໄມ້ຕີຍັງໄປແລ້ວນະ. ບໍ່ທັນໄດ້ລົງມືມື້ນັ້ນນະ ເພິ່ນຊິໄປ. ແມ່ນ. ແຄ່ແບບຈັບໄມ້ງຽດຊື່ໆ. ເອີ ໃຜກໍເຫັນເດ້ ມີຫຼັກຖານສອງຄົນຢູ່ມື້ນັ້ນນະ ມື້ຜິດກັນນະ. ເຈົ້ານັ້ນຍັງລືມເພິ່ນບໍ່ໄດ້ແມ່ນບໍ່? ແມ່ນ. ບັດນີ້ລູກສາວໃຫ້ແມ່ໄປອີກຈັ່ງຊີ້ ໂອ້ ຄັນຊັ້ນໄປຈັ່ງຊີ້ກໍເສຍໃຫ້ຂ້ອຍກໍແລ້ວ. ເສຍເງິນນີ້. ເອີ ຄ່າດອກຄ່າດອງຂ້ອຍແຕ່ກ່ອນ ຂ້ອຍກໍຢາກໄດ້ຄືນໝົດເນາະ. ບໍ່ແມ່ນຂ້ອຍໄປ ບໍ່ມາຈັ່ງຊີ້ ຂ້ອຍເອົາເມຍ ພັດມັນມາຈັກໜ້ອຍ ມັນວ່າ ເອົາ ຂ້ອຍບໍ່ໄດ້ເອົາຜົວ ເຈົ້າຄືເອົາເມຍແທ້. ຂ້ອຍມີແຕ່ສອງຢ່າງຕອນນີ້ ຈັ່ງຊີ້ໄດ໋ ທາງຂ້ອຍນີ້ຕອນນີ້. ອີ່ຫຼີ ເຮົາບໍ່ໄດ້ເວົ້າກັນແມ່ນບໍ່? ມີຫຍັງອີ່ຫຍັງ ຂ້ອຍໄປໝົດແລ້ວຕອນນີ້ ຂ້ອຍຖາມໝົດ ຂ້ອຍບໍ່ຢອກ. ຄ່າດອງຕະກີ້ຫັ້ນເທົ່າໃດ ຄ່າດອງເຈົ້າ? 20,000. 20,000 ບາດພຸ້ນ. ແມ່ນ. ໂອ້ ມີການເຊັນກັນຢ່າງຄັກແນ່ບໍ່? ບໍ່ນະ ເຂົາແມ່ຕະເລີ ອັນນັ້ນແມ່ໃຫ້ຍະເຂົາທາງຫຼິ້ນນີ້ມາຂໍໃຫ້ຂ້ອຍ. ແຕ່ຂ້ອຍຢູ່ກຸງເທບ ຂ້ອຍບໍ່ໄດ້ມາກິນຢູ່ພີ້ ຂ້ອຍແຕ່ງເອງເຮັດເອງນັ້ນນະ ຄືແລ້ວຮີດເຮົາທາງພີ້ ເຮັດພໍເປັນພິທີຊື່ ເອີ ບັດນີ້ເງິນຂ້ອຍຈ່າຍເອງຕ່າງຫາກ ພໍ່ແມ່ຄືບໍ່ໄດ້ສົນໃຈກັບຂ້ອຍດອກ. ເອີຍ ນ້ອງຢູ່ໃນເຮືອນນະ ຄົນສະເບາະສະບານຈັ່ງຊີ້ນະ ຄືລູກສາວຂ້ອຍນັ້ນຊິເອົາຜົວທາງໃດ ກໍແບບ ກໍບໍ່ໄດ້ ມີແຕ່ເອົາຢ່າງດຽວເນາະ ນັ້ນລະ ປະມານນີ້. ເປັນຈັ່ງໃດມື້ນີ້ໄປຫານຳຢູ່ໃສທາງເມຍນະ? ບໍ່ໄດ້ໄປທາງໃດ. ບໍ່ໄດ້ໄປບໍ່? ແມ່ນ ຊິໄປຫາ ມີແຕ່ໄປຫາໜໍ່ໄມ້ກັບຂີ້ຊີກໍໄດ້ໜ້ອຍດຽວ. ເປັນຈັ່ງໃດເຈົ້າ ຜູ້ທີ່ເຈົ້າສົງໄສນະ ໄປຮອດໃສແລ້ວເບາະແສ? ກໍເຮົາກໍເວົ້າບໍ່ໄດ້ນະ. ແມ່ນບໍ່? ຄົນທີ່ໄປນະ ມັນຫຼາຍ ໄປທາງແບບເອື້ອຍນ້ອງແທ້ໆ ພັດໄປນຳຄົນນີ້ ບໍ່ແມ່ນບັນເຈົ້າສົງໄສນະ. ຕອນນີ້ເວົ້ານຳຄົນຜູ້ໃຫຍ່. ກໍຄືສຳລັບຄລິບນີ້ນະ ຂ້ອຍຊິມາແຈ້ງຂ່າວເຈົ້າ. ໂດຍ. ເລື່ອງເມຍເຈົ້າ ເຈົ້າຍັງຮູ້ຢູ່ບໍ່? ເພິ່ນນະໄປວຽງຈັນແລ້ວໃດ໋. ເອີ ກໍແມ່ນ ຂ້ອຍຮູ້ ບັດນີ້ຕອນ ບັດນີ້ໄປຖາມລູກ ມື້ວານນີ້ເນາະ ມື້ວານນີ້ເຂົາວ່າບໍ່ຮູ້ ແຕ່ກ່ອນນັ້ນຂ້ອຍໄປຖາມກໍບໍ່ຮູ້ ບັດຍາມຕອນພີ່ຂ້ອຍເຮັດອະຊະ ມື້ນັ້ນນະ ຄືຮູ້ມັນຢູ່ລະບັດນີ້ ຮູ້ແມ່ຢູ່ລະ. ຜີໃຜເຮັດ? ຜີທາງຂ້ອຍນີ້ ເກືອບແມ່ເຂົາຊິຕາຍລະ. ເຮັດຢູ່ຕອນຫຼັງນີ້ນີ້? ເອີ. ເອົາແລ້ວ. ຈົນຂ້ອຍໄດ້ຈຳອອກຕອນນີ້. ແມ່ນບໍ່? ໃຫ້ຕາຍແມ່. ໂອ້. ເອົາຖາມນີ້ ພວກນີ້ນະ ນັ້ນເຈົ້າ ເລື່ອງຈິງນີ້ ເຂົາໄປດູໃນໝໍນະ ອາຈານຈຸ້ຍນະ ນະ. ເອີ. ມັນວ່າຂ້ອຍຕົວະເອົາເຈົ້າໄປ. ຜີເຮັດລາວບໍ່? ເອີ ນີ້ໆ ຖາມອັນນີ້ກໍໄດ້ນີ້. ເອີ ຍ່ຽວອອກບໍ່ອອກ ຂີ້ບໍ່ອອກເນາະ. ອ້າວ ກໍຂຶ້ນກັບຮີດຂ້ອຍຢູ່ແລ້ວ ຂ້ອຍກໍຈຳເຂົາ ພະບອກພະບາດອີ່ຫຍັງກໍຄົບເນາະ. ໂອ້ ກໍຄືທາງເຈົ້າກໍຮູ້ແລ້ວວ່າເມຍໄປທຳງານເນາະ. ເອີ ກໍແມ່ນ ແຕ່ແບບກັງວົນ ແບບກໍຊິໜ້ອຍຄິດມາກຫຼາຍເນາະ ຂ້ອຍຄິດຕອນນີ້ ຄືວ່າແບບເຂົາໄປ ຮູ້ວ່າເຮົາຜິດຢູ່ແລ້ວແມ່ນບໍ່? ບັດຕອນໄປນີ້ບໍ່ຮູ້ຈັກອີ່ຫຍັງເລີຍ ເຫັນບໍ່? ນັ້ນ ແຕ່ກີ້ແຕ່ກ່ອນເຮົາລົງໄມ້ລົງມື ສຸດວ່າແກ ອັນນີ້ຍອມທຸກສິ່ງທຸກຢ່າງຂ້ອຍ. ບັດມື້ນັ້ນບໍ່ໄດ້ເຮັດຫຍັງ ອ້າວ ແກສຽງປາກຊື່ໆ ດັງຊິໄປແລ້ວ ຂ້ອຍກໍບໍ່ໄດ້ຢູ່ເຮືອນອີ່ຫຼີ. ເພິ່ນຢ້ານເພິ່ນເກັບກົດມາເຫິງ ຂ້ອຍວ່າແມ່ນບໍ່? ເກັບເປັນນັ້ນ ຂ້ອຍກໍຕາຍຊັ້ນ ເກັບບໍ່ເຫິງກໍເຂົາບັດທາງຜູ້ໃຫຍ່ທາງພໍ່ຂ້ອຍ ເພາະວ່າພໍ່ບ້ານກໍໃຫ້ມາກ່ອນ ໃຫ້ຢາກໄປຈັ່ງຊີ້ແມ່ນບໍ່? ບໍ່ ຂ້ອຍໂທດ ອ້າວ ຂ້ອຍຊິເອົາເມຍໃໝ່ກໍເອົາບໍ່ໄດ້ຄືເກົ່າ ຍາມໃດເຂົາຊິມາ ຂ້ອຍບໍ່ຍອມເນາະ. ສົມມຸດວ່າເທື່ອມີຄົນມັກ ຂ້ອຍກໍຢາກເອົາຄືກັນ. ເອົາໂລດແຫຼະ ຊິໄດ້ບໍ່? ບໍ່ໄດ້. ຕ້ອງຄຸຍກັນກ່ອນ. ແມ່ນ. ຄຸຍເລີກກັນກ່ອນຈັ່ງຊິເອົາໄດ້ບໍ່? ເອີ ບັດນີ້ເຂົາໄປຈັ່ງຊີ້ ເຮົາບໍ່ຮູ້ເລື່ອງບໍ່ຮູ້ລາວ ຕອນຜິດກັນເຂົາວ່າເຂົາໄປ ບັດນີ້ປຶບ ເຮົາເອົາປັບ ອ້າວ ປີໃດປີໃດບໍ່ຈັກເນາະ ໃຫ້ຖ້າບັດນັ້ນກໍຂ້ອຍກໍຍອມ ບໍ່ແມ່ນວ່າຊິສັດ ຊິຂ້າຂ້ອຍຢ່າງດຽວບັດນັ້ນ. ກ່ອນນັ້ນ ຄົນທາງຜູ້ໃຫຍ່ຜູ້ໃດກໍ ໄປໃສ່ທາງໃດກໍຄຸຍໄປນັ້ນ ເຂົາບອກພໍ່ບ້ານກໍເດ້. ເອີ. ເປັນຈັ່ງໃດຄືຈັ່ງວ່າເຈົ້າວ່າໄປບອກຕຳຫຼວດຊັ້ນບໍ່? ບອກແນວໃດ? ມື້ເຊົ້ານີ້ເດ້ ເຈົ້າວ່າ ເຈົ້າວ່າ ຂ້ອຍຖາມໝົດ ບັດນີ້ເຂົາກໍເຫັນທາງຜູ້ຍິງກ່ອນຈັ່ງເວົ້າໄດ້. ເຈົ້າເຮັດຜິດເຂົາບໍ່? ກິນເຫຼົ້າ ກິນເຫຼົ້າບໍ່? ກໍກິນ. ຂ້ອຍ ກໍສອງເທື່ອແລ້ວ ກໍຍອມໝົດສິ່ງທຸກຢ່າງ. ຈະໄປບອກຕຳຫຼວດ? ວ່າໄປຖາມຄຳໄຕນະ. ຖາມເລື່ອງລາວແບບໃດຫັ້ນນະ? ວ່າເມຍຂ້ອຍໄປຈັ່ງຊີ້ ມັນບໍ່ເຫັນຈັ່ງຊີ້ ຖືກບໍ່ອ້າຍ? ບັດນີ້ເຂົາຖາມກັບຄືນ ເຈົ້າບໍ່ໄດ້ຕີບໍ່ໄດ້ຮ້າຍເຂົາບໍ່ ກ່ອນຂ້ອຍຊິໄປ? ຂ້ອຍວ່າຂ້ອຍຜິດກັນອີ່ຫຼີ. ເຈົ້າບໍ່ໄດ້ກິນເຫຼົ້າກິນຢາບໍ່ແຕ່ກ່ອນ? ກິນໝົດ ແນ່. ນີ້ ເຂົາວ່າຊັ້ນ ເວົ້າບໍ່ໄດ້. ບັດນີ້ເມຍເຈົ້າກໍບໍ່ຢູ່ນີ້ ຈັ່ງຊີ້ ເຂົາເວົ້າເຮົາສອງຄົນ ຜູ້ຊາຍຕໍ່ຜູ້ຊາຍກໍເວົ້າບໍ່ໄດ້ເນາະ ແມ່ນບໍ່? ຈັ່ງຊີ້ ເຮົາເລີກຢາກັບໃຜກໍຄືກັນ ລູກເມຍເນາະ. ໄປຈັ່ງຊີ້ເຮົາກໍຍອມ ຄືບໍ່ຄິດ ແລ້ວລູກເພິ່ນນີ້ ເນາະ. ເບິ່ງນີ້ ອ້າຍພອນ ນີ້ຄືບໍ່ຄິດຄົນທີ່ໃຫ້ໄປນະ ຄືລູກສາວ ຄືບໍ່ຄິດນ້ອງນີ້ນະ ນ້ອຍໆນີ້. ເອົາຊັ້ນກໍແບ່ງຄົນລະອັນນັ້ນເນາະ. ຄືລູກສາວມື້ວານນີ້ຂ້ອຍວ່າ ເອົ້າ ເຈົ້າເອົານ້ອງຄົນໜຶ່ງ ຍັງເອົາຢູ່ບໍ່ໄດ້. ເອົາ ຂະໜາດຕໍ່ເອື້ອຍແທ້ໆເນາະ ນະ ແມ່ດຽວກັນ ໄປຄອຍແຄ່ພໍໜ້ານະ ຄືຕິດຄອຍນະ ເປັນຈັ່ງຊີ້. ຄົນນີ້ບໍ່ໄດ້ແມ່ນລູກເຈົ້າເນາະ. ແມ່ນ ໃຫ້ເປັນຫຍັງກິນນ້ຳສາບານທຸງອີ່ຫຍັງກໍໄດ້. ເອົາມາກ່ອນທຳ ມີແຕ່ຕົວນີ້ນີ້ ບັກນ້ອຍໆຕົວນີ້. ແມ່ນ ຄົນນີ້ບໍ່ແມ່ນ. ບໍ່ແມ່ນ. ຄົນນີ້ລູກກັບໃຜຊະ? ອັນນີ້ນະ ລູກກັບຄົນໄທບໍ່? ແມ່ນ ແຕ່ຂ້ອຍຢູ່ກຸງເທບ ຄືວ່າພວກຊາວບ້ານເຮົາບໍ່ເຊື່ອວ່າລູກຂ້ອຍໝົດ. ຕອນນີ້ນະ. ບໍ່ ທີ່ໄປທີ່ມາເປັນຈັ່ງໃດ ຄືວ່າເພິ່ນເຄີຍເອົາຜົວຄົນຝັ່ງໄທບໍ່? ບໍ່ແມ່ນ ແຕ່ກ່ອນກໍເອົາຄົນລາວເທິງເຮົາຄືກັນ ເຂົາເລີກກັນ. ເລີກປຶບ ບັດນີ້ສີ່ຂ້ອຍນີ້ ຫ້າຕົວນີ້ອີກນີ້ໄປນີ້ ຜົວບ້ານເຂົານະ ເຂົາໄປກຸງເທບທຳອິດນີ້ ເຂົາເລີກກັນ ກໍຜູ້ຊາຍເສຍເນາະ ແມ່ນບໍ່? ທີສອງນີ້ກໍເອົາຜົວໃກ້ໆບ້ານເຂົາ. ໂອ້ ບັດນີ້ຜົວເຂົາຕາຍຢູ່ກຸງເທບ. ລົດຊົນກັນ. ບັດນີ້ລອບສາມ ລອບສອງ ລອບສາມກໍເອົາຂ້ອຍ ເອົາຂ້ອຍ ຄືວ່າແບບນີ້ນີ້ ວ່າຂ້ອຍຜິດຢ່າງດຽວ ເຂົາໄປອີກ ໄປໄດ້ລູກ ພັດໃຫ້ຂ້ອຍລ້ຽງອີກ. ແນ່ ສະຫຼຸບແລ້ວຈະລ້ຽງລູກຈັກຄົນແລ້ວ ລູກລາວ? ສາມຄົນຕົວນີ້ນີ້ ໃຫ້ເປັນຫຍັງກໍໄດ້ ຫຳແຫຼກໍແມ່ນໝົດ. ອ້າວ ນີ້ ສາມຜູ້ນີ້. ແມ່ນ. ປາໂທ້ ຂ້ອຍທຳງານຜູ້ດຽວ. ອ້າວ ສອງຄົນນີ້ເມຍບໍ່ໄດ້ເຮັດງານຢູ່ກຸງເທບແຕ່ກ່ອນ ຈົນຮອດຢູ່ພີ້ເນາະ ຈົນໄປອີກແລ້ວນະ. ນັ້ນແຫຼະ ຂ້ອຍຄິດ ໂອ້ ຄືເຮັດໄດ້ວ່າບໍ່ສົມຄວາມປາກເວົ້າ ຮູ້ວ່າຂ້ອຍຜິດອີ່ຫຍັງກະເວົ້າກັນກ່ອນເນາະ ຈັ່ງໄປ. ເຮົາກໍຢູ່ພີ້ນຳຂ້ອຍແຫຼະແມ່ນບໍ່? ຄືພໍ່ແມ່ກໍພໍໃຈແຫຼະ ໃຫ້ແບບເຂົາຮີດໃຜ. ຜູ້ນີ້ບໍ່ແມ່ນລູກເຈົ້າລະ ເຈົ້າກໍແພງເພິ່ນຢູ່ບໍ່ຊະ? ກໍແພງຄືກັນ. ຈະລ້ຽງເພິ່ນແຕ່ຈັກປີ ລ້ຽງສ່ຳລູກຫຼ້າເຈົ້ານີ້ບໍ່? ສ່ຳ ແມ່ນ. ສ່ຳແຕ່ ໂອ້ ບໍ່ມາ ອັນນັ້ນອອກມາກໍລົງບອກໂຮງບານຂ້ອຍໝົດເດ້. ຜູ້ນີ້ ໄປດູແລໃຫ້ເປັນຫຍັງກໍໄດ້ ບໍ່ພອນ ບໍ່ກໍຕົວະເຈົ້າ. ເອົາ ຜົວເຂົາບໍ່ໄດ້ໄປເບິ່ງດູແລເລີຍ. ເອົາ ນັບແຕ່ນົມເຂົາກິນນີ້ ຊັອກໂກແລັດນະ ຂ້ອຍກໍຊື້ນີ້. ໂອ້ ແມ່ນບໍ່? ໃຫ້ເປັນຫຍັງກໍໄດ້ ບໍ່ພອນ. ເພິ່ນມານທາງບໍ່ເນາະ? ອ້າວ ຂ້ອຍແບບ ເລື່ອງຈິງນີ້ ຂ້ອຍໃຫ້ເປັນຫຍັງກໍໄດ້ ເພິ່ນວ່າຂ້ອຍຕົວະເຈົ້າເດີ ອີ່ຫຼີ. ກໍນັ້ນແຫຼະ ຂ້ອຍເຈັບໃຈຕອນນີ້ ພັດໄປເຮັດອີກໃນລອບສີ່ ອັນນີ້ອີກລອບສີ່. ໂອ້ ລອບທີສີ່ແລ້ວເພິ່ນເຮັດນະ. ແມ່ນ. ໂອ້ ອ້າວ ຜົວຕົວໃດກໍໄປຢູ່ເນາະ. ເອົາ ຜົວທີສາມກໍໄດ້ລູກ ສົມມຸດວ່າເນາະ ທີສີ່ກໍນັ້ນກໍລູກຂ້ອຍເອງ. ອ້າວ ຊິວ່າຈັ່ງໃດ ຖິ້ມຕະຫຼອດໄປຊີ້. ຄັນເຮົາບໍ່ເວົ້າກັນ ເຮົາກໍຄືຂ້ອຍນີ້ ສົມມຸດວ່າຢາກໄດ້ເມຍໃໝ່ກໍເອົາບໍ່ໄດ້ ເຂົາວ່າ ທາງຂ້ອຍນີ້ ມັນເຮົາຜິດ. ປາໂທ້ ເຈົ້າເຊື່ອຫຼືບໍ່ເຊື່ອຕອນນີ້? ເຊື່ອແລ້ວລູກ. ອ້າວ ວ່າຂ້ອຍຕົວະເຈົ້າສ່ຳນັ້ນ ເຈົ້າເບິ່ງໜ້າຕານະ. ປາໂທ້ ຂ້ອຍຊິພາ ສົມມຸດວ່າຄືເຈົ້າຢ້ານບໍ່ເຊື່ອຂ້ອຍ ຊິໄປໝົດທຸກວັດເລີຍຕອນນີ້ ວ່າລູກຂ້ອຍຈິອີ່ຫຼີຕອນນີ້ ຂ້ອຍບໍ່ໄດ້ຢ້ານ. ບໍ່ໄດ້ຄືເຈົ້າ. ຂ້ອຍກໍເຊື່ອຢູ່ ບໍ່ໄດ້ຄືເຈົ້າ ອີ່ຫຼີ ເພາະວ່າ ວ່າຂ້ອຍຕົວະເຈົ້າ. ຂ້ອຍກໍໄດ້ຍິນລາວເລົ່າໃຫ້ຟັງຢູ່ວ່າ ອັນນີ້ບໍ່ແມ່ນລູກກັບເຈົ້ານະ. ບໍ່ ກໍແລ້ວແຕ່ອ້າຍນີ້ເນາະ ວ່າເນາະ ຢ້ານວ່າຂ້ອຍເປັນຈັ່ງຊີ້ ວ່າຂ້ອຍຕົວະມາເຈົ້າ. ເອົາ ກໍຍາດພີ່ນ້ອງຂ້ອຍກໍຖາມທຸກຄົນ ແຕ່ຂ້ອຍມາເບິ່ງ ມັນທ້ອງມາປຶບ ນີ້ ຕອນນັ້ນເຂົາບໍ່ໄດ້ເລີກກັນ ຍັງບໍ່ທັນ ຂ້ອຍກໍບໍ່ທັນໜີຈາກໂຮງງານໂຕເກົ່າເນາະ ຂ້ອຍນີ້ໄປດູແລເຂົາໃນໂຮງບານ ເງິນໃຜເສຍ? ນີ້ ບາດນີ້ຂ້ອຍບໍ່ຄິດ ບໍ່ ແບບບໍ່ຢາກອັນນັ້ນນະ ຂ້ອຍໜີຈາກພຸ້ນ ໂຮງງານເກົ່ານະ ຂ້ອຍອອກໄປເຮັດງານຂ້າງນອກ ບາດນີ້ຕາມມາຫາ ມາຢູ່. ແບບນີ້ນະ ຂ້ອຍຄືຊິຕີຄືຊິຂ້າ ແບບສົມມຸດວ່າຜິດເວົ້າກໍເວົ້າແຕ່ປາກ ແລ້ວວ່າຢາກຂ້າຢາກຕີແມ່ນບໍ່? ແຕ່ເຮັດບໍ່ໄດ້ ກໍຢ້ານຜິດຄືກັນ ເທື່ອໆຈັບໄມ້ຈັບຕອກກໍເຮັດອີ່ຫຼີເນາະ. ແຕ່ເຂົາບໍ່ໄປ ເຮັດໄດ້. ໂດຍນ້ອງວ່າ ທຳໃຈ ທຳໃຈ ມີ ຢາກໄດ້ເມຍໃໝ່ຈັກໜ້ອຍກໍໄດ້ນະ ເຮືອນຊານນີ້ ກໍ ໂອ້ ເຮົາເອົາບໍ່ໄດ້ຄືເກົ່າຕອນນີ້. ເພິ່ນໝູ່ໄດ້ລູກໄດ້ຜົວນະ ກໍໃຫ້ຄອຍຖ້າໄປ ມີແຕ່ຄອຍຄວາມຜິດ. ຂ້ອຍຕອນເຈົ້າຫາຍ ຂ້ອຍໄປຫາເງິນ ເຈົ້າກໍບໍ່ມີໂທລະສັບ ຂ້ອຍກໍບໍ່ມີ. ຂ້ອຍໄປປຶບ ເອົາປັບ ມາປຶບ ເອົາ ຄືມີແຕ່ເສຍກັບເສຍ ແຮ່ງສອງເດ້ງອີກ ສອງເທົ່າເສຍ. ເຂົາຖາມແຕ່ກີ້ແຕ່ກ່ອນ ເຄີຍຜິດກັນບໍ່ກັບເມຍ ກໍຍອມຮັບຜິດທຸກສິ່ງທຸກຢ່າງຂ້ອຍ. ແຕ່ຕອນເຂົາໄປນີ້ນະ ນີ້ ໃຜຜິດໃຜຖືກນີ້. ສົມມຸດວ່າເພິ່ນ ຫຼາຍຄົນກໍຖາມມາວ່າ ແມ່ນ ສົມມຸດວ່າລາວບອກເຈົ້າລະຢ້ານເຈົ້າບໍ່ໃຫ້ໄປຊີ້ນະ. ບໍ່ໄປຈັ່ງຊີ້ກໍບໍ່ແລ້ວ ເຮົາເນາະ ເຮົາເວົ້າສອງຄົນເຮົາເນາະ ບໍ່ພອນ ບໍ່ໃຫ້ໄປ ຕອນເຮົາຜິດກັນ ຄືມື້ນີ້ເຈົ້າກໍມີລູກມີຫຍັງ ເອົາ ໃຫ້ຢ້ານຂ້ອຍຕີ ກໍໄປຢູ່ກັບລູກ ເອົາລູກມານອນນຳ. ແມ່ນບໍ່? ໃຫ້ເຈົ້າດີ ເອົາ ພໍ່ບອກພໍ່ຫວານ ເຈົ້າເຂົ້ານຳໃຜຊະ ນີ້ ຕາຊອກຕາແສງຊັ້ນ ມາຊອກມາຊື້ໃຜ ເຈົ້າຄືບໍ່ມາແຈ້ງເນາະ ຊີ້ນະ. ຄຳວ່າແຕ່ກີ້ແຕ່ກ່ອນກໍເອົາ ເຈົ້າເກັບໄວ້ຮອດຈົນໄປຕອນນີ້ວໍ ມີແຕ່ຂ້ອຍຜິດ ແຕ່ກ່ອນກໍຜິດຈົນຍອມຮັບທຸກສິ່ງທຸກຢ່າງ ຕອນນີ້ມີແຕ່ຜິດ. ເອົາແລ້ວ ບັດນີ້ມື້ທີ່ໄປນັ້ນຂ້ອຍກໍບໍ່ໄດ້ຕີອີ່ຫຼີເນາະ. ຕັ້ງຜະລຶກອີ່ຫຼີເນາະ. ນີ້ ເຈົ້າເບິ່ງ ເຫັນຈັ່ງຊີ້ ເອົາໃຜມາເຮືອນຄົນຫຼາຍໆນີ້ເປັນຈັ່ງຊີ້ ເອົາອີ່ຫຼີ ເຈົ້າເຫັນຄືກັນເນາະ. ຕອນເຈົ້າຢູ່ນຳຂ້ອຍນະ. ທີ່ຈິງໃຫຍ່ໆນີ້ພໍຈະຮູ້ຈັກແຫຼະເນາະ. ນະ ໝໍນ້ອງນະ ບໍ່ເຫັນເປັນຫຍັງ. ອັນນີ້ວ່າຊິຊື້ຖົງ 15 ຫຼືຖົງ 20 ນີ້ ບໍ່ເອົາໃຫ້ກໍບໍ່ແລ້ວ. ໝໍນັ້ນຖົງລະ 1000 ກໍເອົາ. ອ້າວ ເມື່ອວານນີ້ພວກໄຂ່ພວກມາມ່າຂ້ອຍຕົ້ມໃຫ້ຈົນໝົດມື້ກໍບໍ່ໄດ້ກິນນະ. ໃຫ້ແຕ່ກຳແຮງຂ້ອຍເຮັດໃຫ້ໄງ. ກິນໜ້ອຍໜຶ່ງກໍຖິ້ມແມ່ນບໍ່? ເທື່ອໄປຫຼິ້ນແທບໝູ່ແທບ ເອົາອານຸມາຈະກິນອີກ ກໍບໍ່ໄດ້ກິນເດ້. ກິນບໍ່ຮອດ 10 ຄຳ. ແອວຈັ່ງຊັ້ນຈັ່ງຊີ້. ໂຕນີ້ຈັກຢາກເຂົ້າ ບໍ່ຢາກ ບໍ່ຢາກ ແຕ່ໂຕນີ້ວ່າຢາກ ມັນເຜົານີ້ ໂອ້ ມັນຈົກຫະ ຈົກຫະ ມັນຈະກິນເນາະ ດິບມັນຍັງກິນໄດ້ນະ. ໂອ້ ຂ້ອຍຍອມເລີຍນະ. ຂ້ອຍຕີ ແຕ່ກ່ອນເຈົ້າກໍເຫັນຂ້ອຍເຄີຍຕີ ມັນກໍແບບ ຂ້ອຍວ່າກໍເໝືອນແມ່ເຂົາເປະໂລດ. ມານີ້ກໍເຮົາວ່າຊິວົນວາຍ ກໍຍົວະໄປໄດ້ນີ້ ແອວ ເຮົາຊິບໍ່ຕີກໍບໍ່ໄດ້ ຕີກໍຄືເກົ່າ ບໍ່ຕີກໍຄືເກົ່າ. ຜູ້ນີ້ນີ້ ຕຳອິດຂ້ອຍເວົ້າເລື່ອງພື້ນແມ່ຂ້ອຍ ເຂົານີ້ ໂອ້ຍ ລົງຕະຫຼາດປະຊຸມນີ້ ພາຕິໄຫ້ແອວນະຫັ້ນ ບໍ່ເອົາຫຍັງເລີຍ ແບບມັນ ຄືມັນຄິດໃນໃຈເນາະ ແມ່ຖິ້ມໄປຊື່ໆ. ມື້ນັ້ນຈົນບໍ່ກິນຫຍັງເລີຍ ຂ້ອຍລົງໄປຫຼັງຄາ ໄປບອກໃສ່ເຂົາວ່າ ອັນນັ້ນ ຍາຍເຂົາທາງຫຼິ້ນນະ ຍາຍເຂົານະ ຂະໜົມ ຂະໜົມ ຂະໜົມກໍບໍ່ເອົາເນາະ. ໂອ້ຍ ພາແຕ່ໄຫ້ ໃຫ້ຂຶ້ນລົດກໍບໍ່ຂຶ້ນເນາະ ຂຶ້ນຫຼັງກໍບໍ່ຂຶ້ນ ບັດນີ້ໄຫ້ຈົນໝົດແຮງ ກໍໝົດຄົນໃຫຍ່ ເດັກນ້ອຍໄຫ້ເນາະ ຈົນຂັບມາຈາກນັ້ນເນາະ ຮ້ອງເອົາ ຮ້ອງເອົາ ຂ້ອຍຊິເມືອ ເຮັດຄືຊິເມືອ ເມືອກໍບໍ່ເມືອ ອ້ອຍໃດກໍບໍ່ ບັດນີ້ ຜູ້ນັ້ນຮູ້ເນາະ ຜູ້ນັ້ນເນາະ ປາ ແຕ່ຕອນນີ້ເຮົາເວົ້າໄດ້ແມ່ເຂົາ ຖາມໂລດອ້າຍນົກ ເຈົ້າບໍ່ເຊື່ອເດີວ່າຂ້ອຍຕົວະ ຜູ້ນີ້ແອວອີ່ຫຼີ ລູກເພິ່ນຜູ້ນີ້ນະ ເວົ້າໄດ້ຂະໜາດເພິ່ນແມ່ຍັງເຂົາບໍ່ສົນໃຈ ໝໍນັ້ນເບິ່ງນະ ທາງບ້ານມັນຊິເອົາຖົງ 5000 ວ່າເອົານີ້ຂະໜົມຄືກັນ ເທື່ອມັນຖືກເນາະ ບໍ່ເອົາອີກ ຂ້ອຍຈົນຍອມແລ້ວຕອນນີ້ ແຕ່ເຫິງແລ້ວ ສະແດງວ່າເຈົ້າກໍຮູ້ແລ້ວເນາະວ່າເມຍໄປທຳງານຢູ່ວຽງເນາະ ແມ່ນ ແຕ່ລູກສາວວ່າບໍ່ຮູ້ ຕອນພີ່ເຮັດນັ້ນນະຄືຮູ້ ບັດເຂົາຢູ່ ແຕ່ວ່າເຈົ້າຮູ້ແຕ່ເຫິງແລ້ວບໍ່ ເຈົ້າເພິ່ນໄປຢູ່ວຽງນະ ກໍເລື່ອງຮູ້ກໍຮູ້ ແຕ່ມີແຕ່ລູກສາວຕົວະວ່າບໍ່ເຫັນ ບໍ່ເຫັນຕະຫຼອດຮອດປານນີ້ ແຕ່ຕອນພີ່ເຮັດໄດ້ຊັ້ນ ຄືຮູ້ ເຈົ້າໄດ້ຈັ່ງຮູ້ວ່າພີ່ເຮັດເພິ່ນ ອັນນະ ເຂົາມາເອົາເງິນ ເຂົາມາສ່ຽງນາອາຈານຈື່ນະ ກະຕົວະຂ້ອຍ ວ່ານີ້ຈັບ ພີ່ເຮັດແລ້ວກະໃຫ້ທາງພີ່ນະເຮັດສະເດາະເຄາະໃຫ້ ແມ່ນ ໃຫ້ຈ້ຳໃຫ້ ບັດນີ້ຈ້ຳອອກນະທາງເມຍ ບັດນີ້ເມຍບອກເຂົາເອງນະ ບັດນີ້ໄປບອກທາງໝູ່ຂ້ອຍນີ້ ຄືລູກສາວນະ ໃຫ້ຈ້ຳອອກແມ່ນບໍ່ ແມ່ໄປແລ້ວ ບັດນີ້ບອກພີ່ຫາ ພີ່ບໍ່ເຫັນເນາະ ທາງຂ້ອຍມັນມີຮີດຄອງຊັ້ນ ພັດສອງສາມມື້ນີ້ເຂົາບອກໃສ່ ໂອ້ຍ ພັດຖາມຍາມໃດກໍບໍ່ຮູ້ ແຕ່ກ່ອນນັ້ນອີກຂ້ອຍ ແຕ່ພີ່ບໍ່ທັນເຮັດ ຂ້ອຍໄປຖາມຍາມໃດ ແມ່ຮູ້ບໍ່ ແມ່ບໍ່ຢູ່ ວັນຢູ່ ບໍ່ຮູ້ ບໍ່ຮູ້ ອ້າວ ເມື່ອວານນີ້ກໍຖາມດີໆກໍບໍ່ຢູ່ອີກ ບໍ່ ຍາມໃດຊິຮູ້ຊັ້ນ ມີເບີເຂົາບໍ່ມີ ບໍ່ມີເລີຍ ປ່ຽນໄປປ່ຽນມາ ກ່ອນໆ ວ່າ ແຕ່ພີ່ເຮັດນັ້ນ ຂ້ອຍກໍຕິດຕໍ່ເຂົາບໍ່ໄດ້ ປິດເຄື່ອງຕະຫຼອດວ່າ ເອົາອີກແລ້ວນະ ຕອນພີ່ບໍ່ເຮັດ ຄືວ່າບໍ່ມີເບີເຂົາ ເພາະຂ້ອຍທັນໝົດທຸກສິ່ງ